ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະ ວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບ ປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາ ຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະ ວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດ ລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກ ໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດ ທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້, ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້, ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້, ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້, ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້, ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້, ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ, ອິກະວິຕິ, ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ, ອິກະວິຕິ, ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ, ອິກະວິຕິ, ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ, ອິກະວິຕິ, ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ, ອິກະວິຕິ, ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດ ລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ. ຄາຖາຕັບພະພຸດທະເຈົ້າ. ອິກະວິຕິ ອິກະວິຕິ ອິກະວິຕິ. ຕັບທັງໝົດເປັນຕົ້ນນີ້ ໃຊ້ສຳລັບປຸກເສກ ໄດ້ທຸກຢ່າງ ທັງຢູ່ຄົງ ແລະ ທາງເມດຕາ ຫຼື ຈະໃຊ້ລົງກະຕຸດ ແລະ ແຜ່ນຜ້າກໍໄດ້. ຈົ່ງເລືອກໃຊ້ຕາມຄວາມປາດຖະໜາແລ. ຈົ່ມບົດລະ 108 ເທື່ອແລ.